ທົ່ວເມືອງເຊໂປນຈັດການສອບເສັງຈົບຊັ້ນ ປ.5 ເພື່ອເປັນການປະຕິບັດຕາມລະບຽບຂອງກະຊວງສຶກສາທິການ ແລະ ກິລາ ກໍຄືພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດວາງອອກ ແລະ ເພື່ອເປັນການປະເມີນການຮຽນການສອນຂອງຄູ ແລະ ນັກຮຽນ ກໍຄືການທົດສອບຄວາມຮັບຮູ້ ແລະ ຄວາມເຂົ້າໃຈບົດຮຽນທີ່ນ້ອງນັກຮຽນໄດ້ຮ່ຳຮຽນແຕ່ຊັ້ນ ປ.1 ຫາ ປ.5 ຈຶ່ງໄດ້ຈັດການເປີດການສອບເສັງຈົບຊັ້ນດັ່ງກ່າວຂຶ້ນພ້ອມກັນໃນທົ່ວເມືອງເຊໂປນ ແຂວງສະຫວັນນະເຂດ ໃນຄັ້ງວັນທີ 24 ພຶດສະພາ 2017 ນີ້. ໃນນັ້ນ, ທົ່ວເມືອງເຊໂປນປະກອບມີສູນສອບເສັງທັງໝົດ 12 ສູນ, ເຊິ່ງມີນັກຮຽນສອບເສັງທັງໝົດ 936 ຄົນ, ຍິງ 436. ການສອບເສັງຈົບຊັ້ນ ປ.5 ນີ້ ແມ່ນໄລຍະເວລາສອບເສັງ 2 ວັນ, ເລີ່ມແຕ່ວັນທີ 24 ຫາ 25 ພຶດສະພາ ສຳເລັດ 100%. ປະກອບມີສີ່ວິຊາຫຼັກສອບເສັງຄື ວິຊາຫັດແຕ່ງ, ວິຊາຂຽນທວຍ, ວິຊາຄະນິດສາດ ແລະ ວິຊາໂລກອ້ອມຕົວ. ໂດຍໄດ້ວາງເປົ້າໝາຍການສອບເສັງໃນຄັ້ງນີ້ໃຫ້ໄດ້ 98% ຂຶ້ນໄປ ແລະ ໃນການສອບເສັງດັ່ງກ່າວ, ເມືອງເຊໂປນໄດ້ຈັດພິທີເປີດຫົວບົດສອບເສັງຂຶ້ນຢ່າງເປັນທາງການຢູ່ທີ່ໂຮງຮຽນປະຖົມອຸດົມສຸກ, ໂດຍເປັນກຽດເຂົ້າຮ່ວມເປີດຫົວບົດສອບເສັງໃນຄັ້ງນີ້ ທ່ານ ຄຳຫຼ້າ ພົມວິໄຊ ຮອງເຈົ້າເມືອງເມືອງເຊໂປນ ທັງເປັນປະທານການສອບເສັງດັ່ງກ່າວ, ທ່ານ ຄຳເພັດ ໄຊຍະເທບ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີບັນດາຄະນະກຳມະການຍາມຫ້ອງສອບ ແລະ ນ້ອງນັກຮຽນເຂົ້າຮ່ວມເປັນສັກຂີພະຍານ.